ສາທຸພະອາຈານ ຂ້ານ້ອຍໄດ້ຍິນແຕ່ຄົນເວົ້າວ່າພະອາຈານນີ້ສັກສິດເອົາແທ້ວ່າ. ພະອາຈານລອງເຮັດໃຫ້ຄລິບນີ້ ໃຫ້ມີຄົນເຂົ້າຊົມຢູ່ຈັກ 500,000 ວິວເບິ່ງດູ. ໂອ້. ແລ້ວໃຫ້ມີຄົນຕິດຕາມ ຜູ້ຕິດຕາມເພີ່ມໃຫ້ຈັກ 30,000 ຄົນ ພາຍໃນ 3 ວັນ ຫຼື 7 ວັນ ຂ້ານ້ອຍຈິແຄ່ຫົວເປັນພຸດທະບູຊາ ທຳມະບູຊາ ສັງຄະບູຊາ. ພາຍໃນ 3 ວັນ 7 ວັນເດ້ ຂ້ານ້ອຍໄດ໋. ໂອ້. ລອງເບິ່ງດູ ສັກສິດຄືເຂົາວ່າແທ້ບໍ່ນີ້ ຂ້ານ້ອຍ. ຈັກແຫຼະເນາະ. ໂດຍ. ຈະແທ້ກະແທ້ ບໍ່ແທ້ກະຢ່າ ຫົວໃຜຫົວມັນເນາະ. ຜູ້ຕິດຕາມບໍ່ຕິດຕາມກະຢ່າແຫຼະ. ເອົ້າ ຊິຄືເຂົາເຈົ້າເວົ້າບໍ່ ວ່າພະອາຈານສັກສິດ ລອງເບິ່ງດູ 3 ວັນ 7 ວັນເດີ ຂ້ານ້ອຍເດີ. ເອົາ ໃຜຊິຮູ້ນະ ກະແລ້ວແຕ່. ເອົ້າ ແມ່ອອກ ພໍ່ອອກເອີຍ ພໍ່ອອກນີ້ລາວມາອະທິຖານບອກວ່າ ຖ້າຄລິບຮອດ 500,000 ວິວ ຜູ້ຕິດຕາມຮອດ 30,000 ຄົນ ຊິແທ້ຫົວເປັນພຸດທະບູຊາ ທຳມະບູຊາ ສັງຄະບູຊາ. ສາທຸ ເອົາ ໃຫ້ຮອດເດີ ໃຫ້ຮອດໃຫ້ເຖິງ. ສາທຸ ຈະຮອດບໍ່ຮອດກະແລ້ວແຕ່ຫົວໃຜຫົວມັນ. ເອົາ.